ນ້ອງລຸນເອີຍ ນ້ອງລຸນເອີຍ ມະນຸດຄົນເຮົາເກີດມານັ້ນ ມີຫຼາຍຮູບຫຼາຍສີ ມີທັງຄົນທຸກຄົນມີ ມີທັງຜູ້ດີ ແລະ ຜູ້ຊົ່ວ ນ້ອງລຸນເອີຍ. ແມ່ນແລ້ວອ້າຍເອີຍ ນ້ອງເປັນຄົນຢູ່ໃນເມືອງ ບໍ່ເຫັນຮູ້ວ່າປະຊາຊົນຂອງເຮົານັ້ນມີຄວາມເດືອດຮ້ອນ. ບັດນີ້ນ້ອງຮູ້ແລ້ວວ່າ ເມືອງອິນທະປັດຂອງເຮົານັ້ນ ຕໍ່ໄປພວກເຮົາຈະພ້ອມກັນສ້າງສາບ້ານເມືອງຂອງເຮົາໃຫ້ຢູ່ດີມີສຸກຕະຫຼອດໄປ. ແມ່ນແລ້ວ ການທີ່ຈະເປັນພະຍານັ້ນ ລູກຕ້ອງເບິ່ງຄົນທຸກຄົນຍາກ ຄົນຮັ່ງຄົນມີ ໃຫ້ມີສິດເທົ່າທຽມກັນ. ການເບິ່ງຄົນນັ້ນ ຂໍໃຫ້ລູກເບິ່ງການກະທຳ ແລະ ຈິດໃຈ ບໍ່ແມ່ນແຕ່ຈະເບິ່ງໜ້າຕາເດີລູກເອີຍ. ພໍ່ ລູກເຂົ້າໃຈແລ້ວພໍ່. ມຶງແມ່ນໃຜ? ຄືວ່າກ້າຫານເອີ້ນວ່າບຸດເຂີຍວ່າລູກ. ອີຫຼ້າ ອີເວນ ອີຊົ່ວ ມຶງມາໄດ້ຈັ່ງໃດ? ມຶງຫົວໃຈຈັ່ງໃດ? ຫົວໃຈມຶງເຮັດ ເຂົາເຮັດຫຍັງກັບຫົວໃຈຂອງມຶງ? ມາໂຜມານີ້ເຮັດຫຍັງ? ມຶງເຮັດຫຍັງຜ່ານມາ? ນີ້ແຫຼະ ລູກຊາຍເຮົາທີ່ເຈົ້າເອົາໄປໄລ່ຕອນ 20 ປີຜ່ານເມື່ອກ່ອນ. ພໍ່ ນີ້ແມ່ນແມ່ຂອງລູກບໍ? ແມ່ ນີ້ແມ່ນແມ່ຂອງລູກບໍ? ເປັນຫຍັງແມ່ຈຶ່ງຖິ້ມລູກຕັ້ງແຕ່ນ້ອຍ? ເປັນຫຍັງແມ່? ແມ່ບອກລູກໄດ້ບໍ? ຍ້ອນຄວາມຊົ່ວຊ້າຂອງແມ່ນີ້ແລ້ວ ແມ່ຂໍໂທດ ລູກຕ້ອງລົງໂທດແມ່ຊະ. ໂອ້ ອັນນີ້ນໍ ແມ່ແກ່ນແກ້ວ ແມ່ຜູ້ເຄີຍກຳເນີດລູກມາ ແມ່ຂີ້ໄຫຼນ້ຳຕານອງເລີກເມື່ອລູກເກີດ. ຂຶ້ນຊໍຂໍ. ນັ່ງລົງ. ຫາກວ່າລູກມີເວນກຳມາແຕ່ເກີດ ສ່ວນວ່າແມ່ນັ້ນຊິເປັນຄົນຮ້າຍຄົນດີກັບແມ່ຂອງລູກ. ແມ່ຂໍໂທດ ລູກຈົ່ງອະໄພໂທດໃຫ້ແມ່ແດ່ ແມ່ຜິດໄປແລ້ວ. ແມ່ຫຼ້າເອີຍ ສິ່ງທີ່ເຈົ້າເຮັດຜ່ານມາ ເຈົ້າກໍ ລູກກໍໃຫ້ອະໂທດອະໄພແລ້ວ. ດຽວນີ້ພໍ່ລູກເຮົາຢູ່ຮ່ວມກັນແລ້ວ ກໍຮັກແພງເຊິ່ງກັນແລະກັນ ກໍເປັນຫ່ວງກັນເດີຫຼ້າເອີຍ. ຕໍ່ໄປນີ້ ຫຼ້ານ້ອຍຂໍສັນຍາວ່າ ຫຼ້ານ້ອຍຊິຟັງຄຳອ້າຍຊຽງແອທຸກຢ່າງ ແລະ ຈະຍອມໃຫ້ອ້າຍຊຽງແອເປັນເສົາຫຼັກຂອງຄອບຄົວ. ອັນຄຳວ່າພໍ່ແມ່ນັ້ນ ຜູ້ໃຫ້ເກີດປະເສີດແກ່ເຮົາ ຊິຊົ່ວຊ້າດີຖ້າຂາດວ່າພໍ່ແມ່ເຮົາ ໃຫ້ທຸກທ່ານສ້າງ